ຕອນແລກໆທີ່ຂ້ອຍເຂົ້າມາໃນວົງການເທຣດ, ຂ້ອຍເຄີຍຕິດລົບເປັນຮ້ອຍເປັນພັນຫຼຽນ ແລະ ຂ້ອຍບໍ່ຍອມສຶກສາ. ຂ້ອຍໄປໂທດວ່າຕະຫຼາດມັນບໍ່ດີ ແນວນີ້ແນວນັ້ນ, ໄປໂທດວ່າ ໂອ້ ຕະຫຼາດໂຕນີ້ມັນໂກງ, ເວັບນີ້ມັນໂກງ, ໄປໂທດວ່າ ໂອ້ ອາຈານນີ້ບໍ່ໄດ້ສອນ, ເທັກນິກຂອງອາຈານຄົນນີ້ມັນບໍ່ໄດ້ຜົນ. ຂ້ອຍໂທດໄປທົ່ວເລີຍຕອນນັ້ນເນາະ, ຈົນຂ້ອຍກັບມາຍ້ອນເບິ່ງຕົວເອງວ່າ ສາເຫດທີ່ວ່າຂ້ອຍເສຍນີ້ ຂ້ອຍເສຍຍ້ອນຫຍັງ? ເພາະວ່າຕອນນັ້ນທີ່ວ່າຂ້ອຍເຄີຍຕິດລົບໄປແລ້ວ, ຂ້ອຍກະໄປຖາມໂຄ້ດຫຼາຍໆຄົນ, ໄປທັກຖາມອາຈານຫຼາຍໆຄົນວ່າ ເຂົາເຈົ້າເຂົ້າມາໃນຊ່ວງແລກໆ ເຂົາເຈົ້າເຄີຍເສຍບໍ່? ແນ່ນອນ ເກືອບ 90% ຂ້ອຍໄປຖາມ ເກືອບເສຍເບິດທຸກຄົນເລີຍໂຕນີ້ເນາະ. ແລະ ຂ້ອຍກໍຖາມຕໍ່ໄປວ່າ ແລ້ວເຈົ້າມີວິທີການແກ້ໄຂຈັ່ງໃດ? ແລ້ວລາວກະແນະນຳມາວ່າ ໂອ້ ຫຼັກໆເນາະ ກໍຄືໃຫ້ກັບມາເບິ່ງຕົວເອງກ່ອນວ່າ ສາເຫດທີ່ວ່າເຮົາເສຍ ເຮົາເສຍຍ້ອນໂຕໃດ? ເສຍຍ້ອນບໍ່ມີເທັກນິກບໍ່? ເສຍຍ້ອນຄວບຄຸມອາລົມຕົວເອງບໍ່ໄດ້ບໍ່? ຫຼືບໍ່ມີວິໄນ? ໂອ້ ຂ້ອຍກໍເລີຍກັບມາແລ້ວກະທົບທວນເນາະ, ຂ້ອຍກໍເລີຍກັບມາທົບທວນເບິ່ງຕົວເອງວ່າ ສາເຫດທີ່ວ່າຂ້ອຍເສຍນີ້ ຂ້ອຍເສຍຍ້ອນສາເຫດໃດ? ອັນນີ້ເນາະ ຕອນແລກໆຂ້ອຍເຂົ້າມານີ້ ຂ້ອຍຕິດລົບຫຼາຍເຕີບທຸກຄົນເນາະ, ເຈັບໜັກເຕີບເລີຍ. ຈົນປັດຈຸບັນຂ້ອຍກັບມາທົບທວນເບິ່ງຕົວເອງວ່າ ຂ້ອຍເສຍຍ້ອນຫຍັງ? ຂ້ອຍກໍເລີ່ມຈັບຈຸດໄດ້ແລ້ວ, ຂ້ອຍກໍເລີ່ມແກ້ໄຂປັບປຸງອັນນີ້ເນາະ. ແລ້ວໃນມື້ນີ້ເນາະ ຂ້ອຍບໍ່ໄດ້ມາໂຊກຳໄລ ຫຼືບໍ່ໄດ້ມາໂຊພອດເນາະ, ແຕ່ວ່າຂ້ອຍຈະມາແນະນຳວິທີການສ້າງກຳໄລ ເພາະວ່າເທັກນິກທີ່ວ່າຂ້ອຍມັກໃຊ້ເປັນປະຈຳ ອັດຕາຊະນະສູງເຖິງ 90% ເລີຍທຸກຄົນເນາະ. ຢາກຮູ້ບໍ່ວ່າແມ່ນເທັກນິກໂຕໃດ? ເບິ່ງຄລິບນີ້ໃຫ້ຈົບນະທຸກຄົນເນາະ, ຫ້າມພາດເດັດຂາດເລີຍ. ຖ້າຫາກວ່າບໍ່ຢາກຈະພາດຄລິບໃໝ່ໆ ຢ່າລືມກົດຕິດຕາມ ແລະ ກົດກະດິ່ງເອົາໄວ້ນະທຸກຄົນເນາະ. ດຽວເຮົາມາເລີ່ມກັນເລີຍ. ກໍຄືຫຼັກໆຈະເປັນອິນດິເຄເຕີໂຕນີ້ Bollinger Band ກັບ RSI ເນາະ, ສອງອິນດິເຄເຕີໂຕນີ້ ຖ້າຫາກວ່າຄົນໃດນຳໃຊ້ເປັນ ຂ້ອຍກ້າກາລັນຕີວ່າສາມາດສ້າງລາຍຮັບຈາກການເທຣດໄດ້ແນ່ນອນ, ເພາະວ່າອັດຕາຊະນະມັນສູງເຖິງ 90% ທຸກຄົນເນາະ. ດຽວຂ້ອຍຈະມາສອນໃຫ້ ກໍຄືໃຫ້ເຮົາສັງເກດມາໂຕ TradingView ເນາະທຸກຄົນເນາະ, ສັງເກດມາທີ່ TradingView ແລ້ວຄລິກເຂົ້າໄປ ກົດພິມຄົ້ນຫາເລີຍວ່າ BB ສອງໂຕເນາະທຸກຄົນເນາະ, BB ສອງໂຕ ແລ້ວມັນຈະຂຶ້ນມາໃຫ້ເຮົາມາເລືອກເອົາໂຕທີໜຶ່ງເນາະທຸກຄົນເນາະ, ເລືອກເອົາໂຕທີໜຶ່ງເລີຍ ໂຕທຳອິດເນາະທຸກຄົນເນາະ, ໂຕທີໜຶ່ງ ກົດຄລິກເຂົ້າໄປ ຄລິກເຂົ້າໄປ ແລ້ວມັນຈະໄດ້ປະມານນີ້. ມັນຈະໄດ້ເປັນ TradingView ເຂົ້າມາປະມານນີ້. ແລ້ວເຮົາມາປັບການຕັ້ງຄ່າຂອງມັນໜ້ອຍໜຶ່ງທຸກຄົນ, ມາປັບຕັ້ງຄ່າຂອງມັນ ໃຫ້ຄລິກເຂົ້າໄປທີ່ TradingView ເນາະທຸກຄົນເນາະ, ຄລິກເຂົ້າໄປ ແລ້ວເຂົ້າໄປໂຕຕັ້ງຄ່າ. ໂຕນີ້ໃຫ້ປັບເປັນ 30, ໂຕນີ້ປັບເປັນ 2 ແລ້ວມາໂຕນີ້ ມາໂຕທີສອງ ແລ້ວກະມາໂຕນີ້ເນາະທຸກຄົນເນາະ, ມາປັບໂຕນີ້ ຢ່າລືມເອົາໂຕນີ້ອອກເນາະ, ໂຕແບັກກຣາວຂອງມັນ ເອົາໂຕນີ້ອອກ ແລ້ວກົດໂອເຄ. ແລ້ວກະໄປພິມຄົ້ນຫາ RSI ພິມຄົ້ນຫາ RSI ພິມຄົ້ນຫາເລີຍທຸກຄົນ RSI ນີ້ ມັນຈະຂຶ້ນມາເລີຍທຸກຄົນ, ມັນຈະຂຶ້ນມາເລີຍ. ໂຕນີ້ເນາະທຸກຄົນເນາະ, ໃຫ້ເຮົາຄລິກມາເຂົ້າໂຕທີໜຶ່ງເລີຍ, ຄລິກເຂົ້າໄປໂຕທີໜຶ່ງ ຄລິກເຂົ້າໄປ ມັນຈະຂຶ້ນມາເປັນເສັ້ນ RSI ເນາະທຸກຄົນເນາະ. ແລ້ວດຽວຂ້ອຍຈະມາສອນວິທີການຕັ້ງຄ່າຂອງມັນໃຫ້ພ້ອມເນາະທຸກຄົນເນາະ. ວິທີການຕັ້ງຄ່າຂອງມັນກໍຄື ຄືເກົ່າເລີຍ, ຄລິກເຂົ້າໄປ ຄລິກເຂົ້າໄປໂຕຕັ້ງຄ່າຂອງມັນ ແລ້ວມາເລືອກເອົາໂຕທຳອິດ. ໂຕນີ້ແມ່ນປັບເປັນເລກ 13 ໂຕນີ້ເນາະ ປັບເປັນ 13 ໂຕນີ້ໃສ່ເປັນ 14 ແລ້ວກະມາພວກນີ້ກະບໍ່ຈຳເປັນ. ໂຕນີ້ເນາະທຸກຄົນເນາະ ຢ່າລືມເນາະ ໂຕນີ້ເນາະ ດຽວ ໂຕນີ້ຕ້ອງໃສ່ເປັນ 70 ແລ້ວກະໂຕນີ້ຕ້ອງໃສ່ເປັນ 30 ໄປປັບແກ້ເນາະທຸກຄົນເນາະ. ກົດໂອເຄຂຶ້ນມາ ມັນຈະໄດ້ເປັນສອງເສັ້ນ, ເຮົາສາມາດໃຊ້ຄວບຄູ່ກັນໄດ້. ໂອກາດຊະນະ ຫຼື ອັດຕາຊະນະມີສູງເຖິງ 90% ທຸກຄົນເນາະ, ຢ້ຳເນາະ 90% ອັດຕາຊະນະຂອງມັນ. ກໍຄືດຽວຂ້ອຍຈະມາສອນໃຫ້ ມາ ຄືວິທີການນຳໃຊ້ເນາະທຸກຄົນເນາະ, ເວລາທີ່ແທ່ງທຽນມັນເຄື່ອນທີ່ຂຶ້ນໄປ ເຄື່ອນທີ່ຂຶ້ນໄປປະມານນີ້ ແລ້ວມັນທະລຸເນາະທຸກຄົນເນາະ, ມັນທະລຸເສັ້ນ RSI ເນາະ, ເສັ້ນໂຕສີຟ້າໆ ເຫັນບໍ່? ກໍລະນີທີ່ວ່າມັນທະລຸແບບນີ້ ແລ້ວເສັ້ນໂຕນີ້ ຖ້າຫາກວ່າມັນຂຶ້ນຈົນທະລຸເທິງສຸດເລີຍ, ຖ້າຫາກວ່າມັນຂຶ້ນທະລຸຈົນເທິງສຸດ ແມ່ນໃຫ້ເຮົາກົດຂາຍລົງມາ ຕາມຂາຍລົງມາເລື້ອຍໆ, ກົດເຊລລົງມາເລີຍທຸກຄົນເນາະ, ກົດຂາຍລົງມາ. ກໍລະນີທີ່ວ່າມັນຂຶ້ນທະລຸນີ້ ຖ້າມັນທະລຸໂຕນີ້ ແລ້ວເສັ້ນ RSI ມັນຂຶ້ນໄປທະລຸຈຸດນີ້ ເຮົາກົດເຊລລົງມາເລີຍ, ອັດຕາທີ່ວ່າຈະຊະນະມີສູງ. ແຕ່ວ່າຈຸດນີ້ແມ່ນມັນຍັງບໍ່ທັນທະລຸ ໃຫ້ຜ່ານໄປກ່ອນ, ແຕ່ເຮົາກໍສາມາດຂາຍໄດ້ ເພາະວ່າມັນທະລຸ, ແຕ່ຂ້ອຍບໍ່ແນະນຳປານໃດ, ຂ້ອຍຈະແນະນຳໃຫ້ລໍຖ້າຈົນກວ່າມັນຈະທະລຸເສັ້ນໂຕນີ້ຂຶ້ນໄປ ແລ້ວຈຶ່ງຄ່ອຍຂາຍ. ເຮົາຕ້ອງລໍຈົນກວ່າສອງເສັ້ນນີ້ນະ ສອງເສັ້ນນີ້ມັນທະລຸຂຶ້ນໄປ ເຮົາເຖິງຈະສາມາດຂາຍໄດ້. ດຽວຂ້ອຍຈະຍ້ອນເບິ່ງກາບໃຫ້ເບິ່ງເນາະທຸກຄົນເນາະ. ມັນຈະເກີດຂຶ້ນດົນໆ ມັນຈະເກີດຂຶ້ນເທື່ອໜຶ່ງເນາະທຸກຄົນເນາະ ມັນຈະບໍ່ໄດ້ເກີດຂຶ້ນມາຕະຫຼອດ. ແຕ່ຖ້າຫາກວ່າມັນໄດ້ເກີດແລ້ວ ມັນຈະເປັນເທຣນຍາວເນາະທຸກຄົນເນາະ. ຂ້ອຍຈະແນະນຳເລີຍອັນນີ້ ຖ້າມັນໄດ້ເກີດຂຶ້ນ ມັນຈະເປັນເທຣນຍາວ ແລ້ວກໍຈະເປັນກາບງາມ ເຫັນບໍ່? ນີ້ ອັນນີ້ມີຈຸດໜຶ່ງເນາະ ມັນທະລຸລົງມາ ນີ້ ມັນທະລຸເສັ້ນ Bollinger Band ເນາະທຸກຄົນເນາະ ມັນທະລຸລົງມາ ແລ້ວໂຕນີ້ເດ້ ມັນກະຫຼຸດກອບຂອງມັນລົງມາແບບນີ້ ໃຫ້ເຮົາກົດຊື້ຂຶ້ນໄປທຸກຄົນ ອັດຕາຊະນະມີສູງຫຼາຍ ຢູ່ກ້ອງສຸດກັບເທິງສຸດເນາະທຸກຄົນເນາະ. ພໍເຂົ້າໃຈແດ່ລະບໍ່ທຸກຄົນ? ພໍເຂົ້າໃຈແດ່ລະບໍ່? ວິທີການນຳໃຊ້ເນາະ ນີ້ ຄືຈຸດນີ້ແຕ່ລະຄົນເຫັນບໍ່? ມັນທະລຸຂຶ້ນສູງບໍ່? ຈຸດນີ້ ມັນທະລຸຂຶ້ນໂຄດສູງເລີຍ ເຫັນບໍ່? ນີ້ ມັນທະລຸໂຕນີ້ເລີຍທຸກຄົນ ເຫັນບໍ່? ມັນທະລຸ Bollinger Band ຂຶ້ນໄປ ເສັ້ນໂຕນີ້ຂຶ້ນໄປ ມັນທະລຸຂຶ້ນໄປໂຄດສູງ ແລ້ວໂຕນີ້ເດ້ ມັນກະທະລຸຂຶ້ນໄປ ທະລຸເສັ້ນກອບລາຄາໂຕນີ້ຂຶ້ນໄປ ດຽວ ມັນໄດ້ທະລຸກອບລາຄາໂຕນີ້ຂຶ້ນໄປ. ຖ້າຫາກວ່າມັນທະລຸ ແມ່ນຂ້ອຍແນະນຳໃຫ້ຕາມຂາຍລົງມາ ອັດຕາຊະນະມີສູງເຖິງ 90% ເຮົາຕາມຂາຍລົງມາເລີຍທຸກຄົນ. ນີ້ ເຫັນບໍ່? ມັນຈະເປັນເທຣນຂາລົງຍາວໆ ຈົນກວ່າມັນຈະລົງມາຕ່ຳ ມັນມາຕ່ຳປຸບ ນີ້ ມັນມາຕ່ຳ ມັນທະລຸບໍ່? ທະລຸ. ໂຕນີ້ເດ້ ທະລຸບໍ່? ທະລຸ. ແມ່ນເຮົາຕາມຊື້ ເຮົາວິນບໍ່? ວິນ. ນີ້ ນີ້ເນາະທຸກຄົນເນາະ ວິທີການນຳໃຊ້ງ່າຍໆ ທຸກຄົນ ໂຄດງ່າຍເລີຍ. ນີ້ ຈຸດນີ້ຄືກັນເລີຍທຸກຄົນ ຈຸດນີ້ເຫັນບໍ່? ອັດຕາຊະນະມີສູງເຖິງ 90%. ຖ້າຫາກວ່າຄົນໃດຍັງນຳໃຊ້ບໍ່ເປັນ ຫຼື ບໍ່ເຂົ້າໃຈ ສາມາດທັກຫາຂ້ອຍໄດ້ສ່ວນໂຕເລີຍ. ຊ່ອງທາງຕິດຕໍ່ແມ່ນປາດຂວາເຂົ້າໄປໃນກ້ອງໂປຣໄຟທຸກຄົນ ມັນຈະມີເປັນເບີກັບເຟສຂອງຂ້ອຍ. ທຸກຄົນສາມາດທັກຫາຂ້ອຍ ແລະ ປຶກສາ ບໍ່ເຂົ້າໃຈຫຍັງສາມາດຖາມຂ້ອຍ ປຶກສາຂ້ອຍໄດ້ຕະຫຼອດ 24 ຊົ່ວໂມງເນາະທຸກຄົນເນາະ. ສອນຟຣີເນາະ ຢ້ຳເນາະ ສອນຟຣີ. ກໍຄືເກົ່າທຸກຄົນ ຢ່າລືມກົດຕິດຕາມ ແລະ ກົດກະດິ່ງເອົາໄວ້ ເພື່ອທີ່ຈະບໍ່ພາດຄລິບໃໝ່ໆເນາະທຸກຄົນເນາະ. ໄປລະທຸກຄົນ ເຈີກັນຄລິບໃໝ່ເນາະທຸກຄົນເນາະ.